ຍັງອີກ ຍັງອີກບໍ່ບາດນີ້ ເພິ່ນຍັງຈະນຳຜູ້ໃດມາບໍ່ໄດ້. ເອົາ ກໍຫວັງວ່າຄືຊິຄົບແລ້ວລະເນາະ ເອົາຖ່າຍຮູບຖ່າຍຮອຍໄວ້ຊະກັນ ເອົາເປັນບັນຍາກາດໃຫ້ຟັງ ໃຫ້ໄດ້ມ່ວນໄດ້ຊື່ນນຳກັນໃນຕອນນີ້. ກໍຖືວ່າສຳລັບບັນດາແຂກຜູ້ເຂົ້າຊົມກັນເນາະ ກໍອົດໃຈລໍໄວ້ຈັກໜ້ອຍ. ຕອນນີ້ທາງເຈົ້າພາບເຈົ້າສັດທາເພິ່ນກໍກຳລັງເນາະ ເຈົ້າພາບທັງສອງກັນສອງຝ່າຍ ຕອນນີ້ກຳລັງຢາຍເຫຼົ້າຢາຍເບຍກັນຊະກ່ອນ ໃຫ້ມັນຖືກຕາມຮີດຕາມຄອງ ເອົາຮີດ 12 ຄອງ 14 ຮີດຍີ່ຄອງຈຽງ ໄປຈັ່ງຊັ້ນເນາະ. ຮີດທໍ່ສາຍຫຼາ ຄັນນາທໍ່ໂຕຊ້າງເນາະ. ມັນຈະເປັນຈັ່ງຊັ້ນ ໄປນຳກັນ ວ່າໄປນຳເພິ່ນ ເພິ່ນພາວ່າເນາະ. ເອົາ ຢ່າລືມເດີ ທາງພຸ້ນເດີ ຍົກໆນຳກັນເດີ ໂດຍ ເນາະ ຄືຊິພ້ອມກັນແລ້ວລະບາດນີ້. ເອົາ ສະນັ້ນແຫຼະ ເຊື້ອເຊີນທາງເຈົ້ານະຄອນຂຶ້ນມາກ່າວຄຳຂອບໃຈ. ເຈົ້າ ກໍກ່ອນອື່ນຂໍສະແດງຄວາມສະບາຍດີ ກ່ອນອື່ນຮຽນບັນດາທ່ານແຂກຜູ້ມີກຽດ ທ່ານຍິງທ່ານຊາຍ ເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ຄູ່ສົມລົດ ແລະກັບເພື່ອນມິດສະຫາຍທີ່ນັບຖືຮັກແພງທັງຫຼາຍ. ມື້ນີ້ກະເປັນມື້ໜຶ່ງເນາະ ທີ່ມື້ສັນວັນດີ ມື້ສີວັນຊອກ ມື້ປະກອບວັນງາມເນາະ ມື້ແຫ່ງການລໍຄອຍມາແຕ່ເປັນເວລາດົນນານ. ພວກຂ້າພະເຈົ້າເນາະ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ມີໂອກາດຕ້ອນຮັບບັນດາທ່ານແຂກຜູ້ມີກຽດ ທີ່ໄດ້ມາຮ່ວມເປັນສັກຂີພະຍານໃນງານສ້າງຄອບຄົວໃໝ່. ລະຫວ່າງທ້າວກາວິພອນ ໄຊຍະສານ ແລະເນາະ ແລະກະທ່ານນາງມາໄລພອນ ກິດຕິບຸດເນາະ ຕິວ ເຊິ່ງເປັນລູກເປັນຫຼານຂອງພວກຂ້າພະເຈົ້າ. ເຊິ່ງນັບແຕ່ເວລານີ້ເປັນຕົ້ນໄປ ພວກເຂົາທັງສອງກໍຈະໄດ້ກາຍເປັນຄູ່ຜົວຜົວເມຍເນາະ ທີ່ຖືກຕ້ອງກັບກົດໝາຍ ຖືກຕ້ອງກັບປະເພນີອັນດີງາມຂອງຊາດລາວເຮົາເນາະ. ມາໃນໂອກາດນີ້ ຂ້າພະເຈົ້າກໍຂໍອະນຸຍາດນຳເອົາພອນໄຊປະເສີດຈາກອ້ອມອົກອັນອົບອຸ່ນຂອງບັນດາທ່ານແຂກຜູ້ມີກຽດ ມາອວຍພອນໃຫ້ແກ່ຄູ່ສ້າງຄອບຄົວໃໝ່ເນາະ. ກໍຂໍໃຫ້ຄູ່ສ້າງຄອບຄົວໃໝ່ ຈົ່ງມີແຕ່ຄວາມສຸກສົມຫວັງເນາະ ໃນການຄອງຊີວິດຄູ່ໄປຕອນຟ້າຊົ່ວຟ້າດິນສະຫຼາຍເນາະ. ແລະກໍມາໃນໂອກາດນີ້ ກະອີກເທື່ອໜຶ່ງກໍສະແດງຄວາມຂອບອົກຂອບໃຈນຳບັນດາທ່ານແຂກຜູ້ມີກຽດເນາະ ທີ່ໄດ້ເຂົ້າມາຮ່ວມເປັນສັກຂີພະຍານ. ຮອດແລ້ວ ບາງທ່ານກໍລົງແຂ້ງລົງຂາແລ້ວລະ ກຽມເປັນບັນຍາກາດນຳກັນເນາະ. ເນາະ ເຈົ້າ ເນາະ ເປັນບັນຍາກາດໃຫ້ຟັງມ່ວນໆຊື່ນ. ດົນຕີມາບາດ.